ວັນທີ 24 ສິງຫາ 2026 ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລື ແລະ ເອກະພາບບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ກອງປະຊຸມໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າກອງເລຂາຊ່ວຍວຽກ ຄະນະຮັບຜິດຊອບຊີ້ນຳການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ, ມີບັນດາຜູ້ຕາງໜ້າພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວົງສະຫວັນ ວົງໄກສອນ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ນຳສະເໜີພ້ອມທັງລາຍງານໂດຍສັງເຂບ ກ່ຽວກັບສະພາບລວມຂອງການກະກຽມຮ່າງແຜນປະຕິບັດງານແຫ່ງຊາດ ແລະ ຮ່າງມະຕິລັດຖະບານວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິສະພາແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍໄດ້ເນັ້ນໃຫ້ເຫັນຕໍ່ສະພາບລວມຂອງການກຳນົດທິດທາງ, ຈຸດປະສົງ, ແຜນງານ, ໂຄງການ, ກິດຈະກຳ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເປັນເຄື່ອງມື ແລະ ບ່ອນອີງສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ແລະ ນອກຈາກນັ້ນ, ກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນ, ສ້າງຄວາມເປັນເອກະພາບໃນທາງປະຕິບັດຈາກຂະແໜງການທີ່ກ່ຽວຂ້ອງໃນຂັ້ນສູນກາງ ເພື່ອເປັນຂໍ້ມູນພື້ນຖານໃຫ້ຄະນະຮັບຜິດຊອບນຳໄປປັບປຸງ ເພື່ອເຮັດໃຫ້ການກະກຽມວຽກງານດັ່ງກ່າວໄດ້ຮັບໝາກຜົນທີ່ດີຂຶ້ນກວ່າເກົ່າ, ທັງເປັນການຢັ້ງຢືນ ແລະ ຮັບປະກັນຕໍ່ເນື້ອໃນທີ່ສຳຄັນຂອງຮ່າງແຜນປະຕິບັດງານແຫ່ງຊາດທີ່ໄດ້ກຳນົດອອກເປັນບັນດາແຜນງານ, ໂຄງການ, ກິດຈະກຳ ແລະ ງົບປະມານທີ່ຈະສັງລວມເຂົ້າໃນການຈັດຕັ້ງປະຕິບັດ ຢູ່ຂັ້ນຄອບຄົວ, ບ້ານ, ເມືອງທຸກຍາກ ທີ່ເປັນເປົ້າໝາຍຂອງການປະຕິບັດວາລະແຫ່ງຊາດ. ຜົນຂອງກອງປະຊຸມຄົ້ນຄວ້າປຶກສາຫາລື ແລະ ເອກະພາບຕໍ່ບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນຄັ້ງນີ້ ຈະກາຍເປັນຂໍ້ມູນພື້ນຖານໃຫ້ແກ່ລັດຖະບານນຳໄປຜ່ານໃນກອງປະຊຸມສາມັນເທື່ອທີ 2 ຂອງສະພາແຫ່ງຊາດໃນທ້າຍປີນີ້ ແລະ ຈະໄດ້ເລີ່ມຈັດຕັ້ງປະຕິບັດບັນດາໂຄງການຈຸດສຸມໃນຕົ້ນປີ 2027 ບົນພື້ນຖານການຮັບຮອງໂດຍກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ຈົນເຖິງປີ 2030 ແລະ ພ້ອມກັນນັ້ນກໍຈະໄດ້ຈັດຕັ້ງການສະຫຼຸບຖອດຖອນບົດຮຽນ ແລະ ປະເມີນຜົນຂອງການຈັດຕັ້ງປະຕິບັດໃນທ້າຍສະໄໝຂອງການປະຕິບັດວາລະແຫ່ງຊາດ.